ສະບາຍດີ ມື້ນີ້ຂ້ອຍຊິມາແກະກ່ອງ ຂາຕັ້ງກ້ອງເນາະ ຕັ້ງກ້ອງ ຫຼືວ່າຕັ້ງໂທລະສັບນີ້ແຫຼະ ໄດ້ສັ່ງມາຈາກເວັບເນາະ ລາຄາແມ່ນ 99,000 ແຕ່ລວມລາຄາສົ່ງກະເປັນ 130,000 140,000 ພຸ້ນແຫຼະເນາະ. ມາເບິ່ງນຳກັນເລີຍວ່າຊິເປັນຈັ່ງໃດເນາະ ຖືວ່າລາຄາຖືກເນາະ. ຊິເລີ່ມແກະກ່ອງກັນເລີຍ ມັນເປັນສາມຂາເນາະ ໂຕນີ້ເນາະ. ມາເບິ່ງນຳກັນເລີຍ. ເບິ່ງເນາະວ່າແພັກກ່ອງມາດີປານໃດ ຄືວ່າຈະມີອັນນີ້ໃບຮັບປະກັນຕິ ຈະມີຟອງນ້ຳຮອງໃຫ້ພ້ອມເນາະ. ນີ້ເນາະ ຖືວ່າແພັກກ່ອງມາງາມ ແຕ່ເກົ່າໜ້ອຍໜຶ່ງ. ຈະມີຫຍັງແດ່ ເອົາອອກມາເບິ່ງກັນເລີຍເນາະ. ອັນນີ້ກ່ອງມັນ ນີ້ເນາະ ຈະມີຢູ່ສອງອັນ. ອັນນີ້ມັນໜ້າຈະເປັນແບບບລູທູດເນາະ ຫຼືວ່າຣີໂມດແບບໄວ້ບີບແບບໄຮ້ສາຍເນາະ ເຊື່ອມຕໍ່ກັບໂທລະສັບເລີຍ. ນີ້ເນາະ ຈະເປັນກ່ອງແບບນີ້ເນາະ. ໜ້າຈະເປັນຖ່ານມັນເນາະ ນີ້ເນາະ. ເອົາໄວ້ຕົງນີ້ ໄວ້ນີ້ກ່ອນ. ເຊື່ອມຕໍ່ແບບ iOS ເນາະ ນີ້ເນາະ ແຄມເມຣາຫຍັງລະ. ຊິມາເບິ່ງໂຕໃນພີ້ເລີຍເນາະ ວ່າຊິມີຫຍັງແດ່. ເປັນຖົງເນາະ. ອັນນີ້ມັນໜ້າຈະເປັນແບບໂຕຊ່ວຍແບບເກາະໂທລະສັບເນາະ ໃສ່ໂທລະສັບ ສຳລັບໄວ້ໂທລະສັບ ນີ້ເນາະ ຈະເປັນສາມຂາ. ແລ້ວກໍຈະມີແບບໂຕທີ່ແບບວ່າເຮົາຈັບເວລາແບບຖ່າຍຮູບບໍ ຫຼືວ່າແບບອັດວິດີໂອເນາະ ຈະເປັນແບບເລື່ອນໄປເລື່ອນມາໄດ້ສະດວກເນາະ. ດຽວຂ້າພະເຈົ້າຊິປະກອບໃຫ້ເບິ່ງເນາະວ່າໂຕອັນໄວ້ໂທລະສັບໂຕນີ້ແມ່ນຈະໃສ່ແນວໃດ. ໜ້າຈະໃສ່ນີ້ຕິ ຫັນໃສ່ເລີຍເນາະ. ກໍໜ້າຈະປະມານນີ້ເນາະ ຈະປະມານນີ້ເນາະ. ຕົວນີ້ກໍໜ້າຈະເປັນແບບ ປັບຕົວນີ້ຂຶ້ນຊິ ນີ້ ໜ້າຈະເປັນແບບນີ້ ນີ້ເນາະ ເຫັນບໍ່? ເຫັນຢູ່ຕິ ໜ້າຈະເປັນປະມານນີ້. ຖືວ່າລາຄາຖືວ່າຖືກເນາະ ຄຸ້ມ. ຕົວນີ້ມັນຈະເປັນແບບຂາມັນ ເຮົາຈະເອົາອອກໄດ້ ຂາຕັ້ງ ນີ້ເນາະ ຖືວ່າໄດ້ສູງເນາະ. ພັບເຂົ້ານີ້ເນາະ ເອົາອອກມາແລ້ວກະຖືວ່າໄດ້ສູງຫຼາຍ. ຂ້າພະເຈົ້າຈະອອກໃຫ້ເບິ່ງໜ້ອຍໜຶ່ງ ເປັນໜຶ່ງ ສອງ ສາມເນາະ. ປະມານນີ້. ນີ້ເນາະ ກໍຖືວ່າຈະພໍດີໄຊເລີຍ. ເອົາອອກ ກ້ອງຍັບອອກ. ອັນນີ້ກໍປັບໄດ້ຕາມຄວາມຕ້ອງການ. ລາຄາ 99,000 ເນາະ ກໍຖືວ່າສຳລັບໃຜທີ່ແບບມີງົບໜ້ອຍ ຢາກເຮັດຄລິບ ຢາກອັດວິດີໂອ ແຕ່ບໍ່ມີຂາຕັ້ງເນາະ ຢາກຖ່າຍຮູບ ແຕ່ບໍ່ມີແບບງົບຫຼາຍເນາະ ກໍຖືວ່າສັ່ງຕົວນີ້ໄດ້ ດຽວຈະປັບສະດວກ. ແລ້ວກໍຕົວນີ້ໜ້າຈະເປັນແບບຣີໂມດຫັ້ນແຫຼະເນາະ ໃສ່ເບິ່ງເປັນຈັ່ງໃດ ຈະມີຖ່ານມາໃຫ້ພ້ອມ. ຈະແມ່ນນີ້ເພັດ ອັນນີ້ບໍ? ໜ້າຈະໃສ່ແບບນີ້ແຫຼະເນາະ. ຖືກ ຄືໃສ່ບໍ່ໄດ້ໂຕນີ້ ໜ້າຈະໃສ່ຈັ່ງຊີ້ຕິເນາະ. ນີ້ເນາະ ລາວກໍເຊື່ອມຕໍ່ກັບໂທລະສັບເນາະ. ຈະເປີດກ່ອນ ມັນຈະມີແສງຂຶ້ນແບບນີ້ ແລ້ວກໍເຊື່ອມຕໍ່ກັບໂທລະສັບ. ເວລາເຮົາເອົາກ້ອງໃສ່ນີ້ເນາະ ໃສ່ນີ້ ແຕ່ເຮົາແບບບໍ່ຢາກແບບ ເຮົາຢາກໄປຢູ່ທາງໜ້າ ແລ້ວເຮົາຢາກຖ່າຍຮູບບໍ່ ຫຼືວ່າຢາກບີບແບບກົດແບບອັດຫັ້ນນະເນາະ ເຮົາກໍບີບໄດ້ເລີຍ ແບບບໍ່ຖ້າໃຫ້ມັນແຕະຫັ້ນເນາະ. ກໍຖືວ່າຄັກນະເນາະ ຄຸນນະພາບກໍຖືວ່າກາງໆ ພໍໃຊ້ໄດ້ເນາະ. ສຳລັບໃຜທີ່ສົນໃຈກໍຕິດຕໍ່ມາກໍໄດ້ເນາະ ຫຼືວ່າຊິແບບສັ່ງຊື້ກໍໄດ້ເນາະ. ຈະເປັນລຸ້ນ ມັນລືມບອກລຸ້ນເນາະ ຊິອ່ານລຸ້ນໃຫ້ເບິ່ງເນາະ. ລຸ້ນມັນກໍນີ້ ຕົວນີ້ເນາະ ຕຣີປົດບໍ 3120A ບໍ ນີ້ເນາະ ຍີ່ຫໍ້ມັນນີ້. ອັນນີ້ກໍຂະໜາດສູງມັນ ມັນໄດ້ເທົ່າໃດເທົ່າໃດເນາະ ແລ້ວມັນໃຊ້ຈັ່ງໃດນີ້ເນາະ. ຊິມາຣີວິວ ແລ້ວມາແນະນຳສ່ຳນີ້ເນາະ. ຖ້າໃຜສົນໃຈກໍຊອກຊື້ຊອກສັ່ງ ຫຼືວ່າສັ່ງນຳຂ້າພະເຈົ້າເລີຍກໍໄດ້. ລາຄາ 99,000. ຖ້າຖືກໃຈກໍຢ່າລືມກົດໄລ ແລະ ກົດແຊ ແລ້ວກໍກົດຕິດຕາມໃຫ້ເດີ. ມື້ໜ້າຊິມາຣີວິວຫຍັງເນາະ ຫຼືວ່າຊິເຮັດວິດີໂອຫຍັງ ຈະໄດ້ຮູ້ເນາະ. ຂໍຂອບໃຈ.